ເຄເນາະ ສະບາຍດີ. ມື້ນີ້ເຮົາຊິມາຕຶກປາຄໍ່ເນາະ. ເຮົາຊິມາຕຶກປາຄໍ່ເລາະແຖວໆດ່ານຊ້າງເນາະ ແຖວບ້ານນີ້ເນາະ ປາຄໍ່ຕາມໜອງຕາມນັ້ນ ເພາະວ່າມື້ວານນີ້ຝົນຕົກ ເລີຍມາຕຶກບໍ່ໄດ້ເນາະ. ມື້ນີ້ຝົນບໍ່ຕົກກໍເລີຍມາແຕ່ເຊົ້າເລີຍ. ມື້ນີ້ເຮົາຊິໃຊ້ຄັນເບັດແຄສຕິງເນາະ ຊິໃຊ້ໂມ່ໝູນລອບ 6.3 ເນາະ ຈະເປັນລອບທີ່ວ່າ ຈະເປັນໂມ່ທີ່ວ່າສາມາດຄວບຄຸມເຫຍື່ອໄດ້ທຸກຢ່າງເລີຍ ຄືສາມາດຫຼິ້ນປັກກໍໄດ້ ຫຼິ້ນພວກກົບກໍໄດ້ ບໍ່ຈຳເປັນຕ້ອງໄປໃຊ້ລອບ 7 ລອບ 5 ເນາະ. ມື້ນີ້ເຮົາໃຊ້ 6.3 ແລ້ວກະໃຊ້ຄັນ ມື້ນີ້ໃຊ້ຄັນເປັນຄັນເວດ 7 ຫາ 18 ປອນເນາະ ຄັນ 6 ຟຸດ ແລ້ວກະມື້ນີ້ຊິໃຊ້ສາຍ PE ເນາະ PE 0.8 ແລ້ວກະໃຊ້ຊັອກ 20 ປອນເນາະ ແລະໃຊ້ເຫຍື່ອກົບຢາງຂອງຄົນລາວເນາະ ແຕ່ຈື່ຊື່ບໍ່ໄດ້ ໜ້າຈະຮູ້ແຕ່ວ່າຂອງຄົນລາວເນາະ. ມື້ນີ້ລອງເອົາມາທົດສອບເບິ່ງວ່າຊິໄດ້ຜົນບໍ່ ຄິດວ່າໜ້າຈະມີໂຕໃຫ້ເບິ່ງເນາະ. ໂອເຄ ແລ້ວຕຽມຕິດຕາມຜົນງານ. ໂອເຄ. ໂອເຄເນາະ ໂຕແລກກັດກົບຢາງເນາະ ກົບຢາງສີຈິບເນາະ ຂອງຄົນລາວນີ້ເນາະ. ມື້ນີ້ໂຕແລກເລີຍ ກົບຢາງມີແຜ່ນສະປິນຢູ່ໃນກ້າຍອັນທ້າຍກົ້ນເນາະ ກັດປຶບສົ່ງໄດ້ຜົນເຕັມໆ. ໂຕແລກກະບໍ່ໃຫຍ່ຫຼາຍ ເປັນປາ ໜ້າຈະໂຕແມ່ ເພາະວ່າທ້ອງໃຫຍ່ ແລ້ວກໍໜ້າຈະຊິໄຂ່ລະ ໃຫຍ່ໆເລີຍນີ້ ງາມໆເລີຍ ໂຕແລກເລີຍມື້ນີ້. ຕັ້ງແຕ່ເຊົ້າໆເລີຍມື້ນີ້ ມາແຕ່ເຊົ້າ ຝົນຊິຕົກກໍເລີຍຕ້ອງມາ. ເຫັນບໍ່ ງາມບໍ່ ສຸດຍອດ. ໂຕດຽວເນາະ ແລ້ວເຮົາຊິຍ້າຍບ່ອນ ມື້ນີ້ເຮົາຊິຍ້າຍໄປໜອງອື່ນ ເພາະວ່າມື້ນີ້ໜ້າຈະໄດ້ໜອງນີ້ໜອງໂຕໜຶ່ງ ໄປໜອງຕໍ່ໄປເນາະ. ໂອເຄ. ໂອເຄ ມາໝາຍທີສອງເນາະ ຢູ່ແຖວ 450 ປີ. ບັດນີ້ເຮົາຊິປ່ຽນມາໃຊ້ສະປິນນິງ ໃຊ້ໂມ່ ລອບ 5.2 ເນາະ ເບີ 1000 ໃຊ້ຄັນ 87 ເນາະ 6 ຟຸດ 3 ແລ້ວໃຊ້ສາຍ 10 ປອນ ເຫຍື່ອປາຢາງສີຂຽວເນາະ ໃສ່ຂໍເບັດຝັງໃນທັງໂຕປາເນາະ ເວລາປາກັດລະສົ່ງສາຍໜ້ອຍໜຶ່ງ ແລ້ວຄ່ອຍສັບເນາະ. ໂອເຄ ຊິລອງເບິ່ງວ່າຊິມີຜົນງານບໍ່. ມາໝາຍທີສອງ ແຫ້ວ ບໍ່ໄດ້ຫຍັງເລີຍ ປາບໍ່ກັດເຫຍື່ອ ເຈີຄົນໃສ່ມອງອີກ ໂອ້ ໂຫດຮ້າຍໂຄດໆ. ແຕ່ວ່າເຮົາຊິໄປໝາຍທີສາມເນາະ ເປັນໝາຍສຸດທ້າຍ ຫຼັງຈາກນັ້ນຄ່ອຍກັບບ້ານເນາະ. ແຕ່ວ່າໝາຍທີໜຶ່ງເຮົາໄດ້ໄປໂຕໜຶ່ງແລ້ວ ໝາຍທີສອງແຫ້ວ ຕໍ່ໄປໝາຍທີສາມ ລອງເບິ່ງວ່າເຮົາຊິໄດ້ບໍ່. ໂອເຄ ໂອເຄເນາະ ນີ້ໝາຍທີສາມ. ໝາຍທີສາມນີ້ກໍຊິເປັນຄອງເນາະ ຫຼາຍໆຄົນອາດຈະເຫັນແລ້ວວ່າເຄີຍມີຄລິບມາຕຶກປາສູດຢູ່ນີ້ເນາະ. ບັດນີ້ຄິດວ່າຊິມາລຸ້ນປາສູດລອງເບິ່ງໝາຍທີສາມ. ປາຢາງເນາະ ໃຊ້ປາຢາງໂຕນ້ອຍໆ ໃຊ້ຫົວຈິກເນາະ ຊິລອງເບິ່ງ ປາຢາງຫາງກັບສີຂຽວ ລອງເບິ່ງວ່າຊິໄດ້ບໍ່. ນ້ຳຢາກຂຸ່ນ ແຕ່ກໍຊິລອງເບິ່ງ. ໂອເຄ. ໝາຍທີສາມກະແຫ້ວ ໂອ້ຍ ກັດ ບໍ່ແມ່ນກັດ ມັນເຂົ້າມາຕົບຊື່ໆ ແຕ່ມັນບໍ່ກັດເບັດ ບໍ່ເຂົ້າໃຈເລີຍ. ສະຫຼຸບມື້ນີ້ປາຄໍ່ໂຕດຽວເນາະ ແຕ່ເຊົ້າເລີຍ ກໍຊິຊ່ວຍມາບໍ່ໄດ້ຫຍັງເລີຍ. ໂອເຄ ກັບ ເອົາໄວ້ເຈີກັນຄລິບໜ້າເນາະ ວ່າຊິມີຜົນງານຫຍັງໃຫ້ອີກ. ໂອເຄ.